ແຂງແລ້ວໂຕນີ້ເນາະ ດຽວອອກເລີຍອັນນີ້ພີ່ນ້ອງ. ມາອອກເລີຍ. ອັນນີ້ໃຜຂີດອັນນີ້ນີ້? ເຈືອງ. ເຈືອງບໍ່ນີ້? ໂດຍ. ໂອ້ຍ ໄປຂີດໃຫ້ມັນລາຍເນາະ ບໍ່ງາມເລີຍບາດນີ້. ຈັ່ງໃດຄົນນ້ອຍໃນທ້ອງ ມີດີ້ນມີຫຍັງຢູ່ບໍ່? ໂດຍ. ໄດ້ 3 ເດືອນນີ້ເນາະ. ໂດຍ. ເພາະວ່າທ້ອງລາວເລີ່ມໃຫຍ່ແລ້ວນີ້ພີ່ນ້ອງ ທ້ອງເລີ່ມ ພີ່ນ້ອງເນາະ ຫຼັງຈາກໄດ້ເທພື້ນໄປແລ້ວງາມໆເນາະ ກັບເຂົ້າມາອັບເດດເບິ່ງນຳກັນອີກເນາະ ຖືວ່າມາເບິ່ງເກັບຕົກໜ້າງານບາດນີ້ພີ່ນ້ອງເນາະ ເປັນຈັ່ງໃດ ລະບຽບຮຽບຮ້ອຍດີບໍ່ເນາະ. ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະພີ່ນ້ອງເນາະ. ໂອ້ ເປັນຈັ່ງໃດເນາະ ຜູ້ທາງພະລັກ ປ້າ ຄັກແລ້ວລາວບາດນີ້ເນາະ ດິນໃຕ້ຕາລ່າງກິນຈ້ອຍໆແລ້ວນີ້ພີ່ນ້ອງເນາະ. ເອົາເນາະ ກະແນ່ນອນພີ່ນ້ອງເນາະ ຕອນນີ້ພີ່ນ້ອງ ທີ່ເຮົາມອງເຫັນທີ່ວ່າມັນຢາກສູງແດ່ກັບເຮືອນຕອນນັ້ນນີ້ ດຽວໃຫ້ນ້ອງເພິ່ນຂຸດລົງອີກຈັກໜ້ອຍກ່ອນພີ່ນ້ອງ ໃຫ້ປັບລົງເນາະ ເພາະວ່າຖ້າບໍ່ປັບນີ້ນ້ຳມັນຊິໄຫຼໄປພຸ້ນເດ້ພີ່ນ້ອງ. ປັບລົງ ເພາະວ່ານີ້ມັນສູງນະພີ່ນ້ອງ ປັບລົງແລ້ວກະຈັ່ງເຮັດຄອງນ້ຳໄຫຼໄປທາງຫຼັງເຮືອນ ຂ້າງໆເຮືອນໄປພຸ້ນເລີຍເນາະ. ແຕ່ວ່ານ້ອງເພິ່ນຍັງບໍ່ມີເວລາດອກພີ່ນ້ອງເນາະ ມື້ນີ້ກໍຈະວ່າໄປຕັດຫຍ້າຢູ່ສວນພຸ້ນບໍ່ຈັກເນາະ ເພາະວ່າໃກ້ຊິຮອດລະດູເກັບກ່ຽວນີ້ແຫຼະພີ່ນ້ອງ ຕັດຫຍ້າຕັດຫຍັງ ແລ້ວກໍຊິໄດ້ຈູດກັນນະ ປູກເຂົ້າປູກນ້ຳເດ້ພີ່ນ້ອງເນາະ. ນ້ອງເພິ່ນຢ້ານເຜື່ອໄວ້ ຢ້ານບໍ່ມີເວລາ ເພາະວ່ານ້ອງຮັງທ້ອງ ຢ້ານຄອດລູກຫັ້ນນະພີ່ນ້ອງ ກໍເລີຍຟ້າວເລັ່ງເຮັດວຽກເຮັດງານທາງນ້ອງເຈືອງເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມ ກັບພໍ່ນ້ອງເປວເນາະພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເນາະ ກະມາເບິ່ງໜ້າງານນຳກັນເນາະ ວຽກຫຍັງຕ່າງໆ ດຽວຊິໃຫ້ຄຳແນະນຳບອກທາງນ້ອງຮັງ ແລ້ວກະບອກຕໍ່ທາງອາເຈືອງນຳພີ່ນ້ອງເນາະ ວຽກງານເກັບຕົກທີ່ຍັງຕົກຄ້າງຢູ່ ເພາະວ່າໂຕນີ້ກະຕາມຈຸດປະສົງຂອງທາງຜູ້ໃຫຍ່ເນາະພີ່ນ້ອງເນາະ. ດຽວພູດຄຸຍ ບອກທາງນ້ອງຮັງເນາະພີ່ນ້ອງເນາະ ພຸ້ນລະ. ໂອ້ ໂອ້ຍ ເຕະໄມ້ພີ່ນ້ອງເອີຍເນາະ. ເອົາ ອັນນີ້ແຮ່ ດິນແຮ່ເນາະ ອັນນີ້ອາໄສແໜ້ນປົກເລີຍອັນນີ້ເນາະ. ອັນນີ້ໜ້າຈະແຂງແລ້ວໂຕນີ້ເນາະ ດຽວອອກເລີຍອັນນີ້ພີ່ນ້ອງ. ມາອອກເລີຍ ບໍ່ມັນຊິໄດ້ງາມເນາະ. ເປັນແນວເດີ ຊົງຜົມຕີເມຍ. ໂອ້ຍເນາະ ອັນນີ້ຫຼາຍຄົນຫຼາຍພີ່ນ້ອງເນາະ ທັກຖາມມາພີ່ນ້ອງເອີຍ. ມັນແຫ້ງຄັກແລ້ວບໍ່ນ້ອງນີ້ນະ? ແຫ້ງແລ້ວ. ຄັກແນ່ແລ້ວບໍ່? ໂດຍ. ເອົາ ສະບາຍດີເນາະ. ສະບາຍດີ. ເປັນຈັ່ງໃດ? ເອົາດູວ່າ ອັນນີ້ເອົາ ດູດໄດ້ແລ້ວບໍ່? ໄດ້. ເອົາລອງແກະໃຫ້ລາວເບິ່ງກິນເບິ່ງຢູ່. ເອົາຫຍັບໄປພຸ້ນ. ໜ້າຈະໄດ້ຢູ່ມັ້ງເນາະ. ຊົງຜົມນີ້ພີ່ນ້ອງວ່າໃຫ້ຕັດອອກຊະຂ້າງຫຼັງນະວ່າຊັ້ນ ມັນຮູ້ສຶກມັນໂຈໂພດພີ່ນ້ອງເອີຍເນາະ. ເຢັນແລ້ວບັດນີ້ເນາະ. ນີ້ລາວຄານຫຼິ້ນຢູ່ນີ້ແຫຼະນີ້ເນາະ ຄານຫຼິ້ນໄປແຖວນີ້ແຫຼະພີ່ນ້ອງ ພື້ນເຢັນຄັກແລ້ວ. ຍຸງແຫຼະກັດນີ້ໜ້ານີ້ເນາະ. ໂອ້ຍ ພີ່ນ້ອງ ເອົາດູດເບິ່ງ. ກິນໄດ້ຢູ່ບໍ່? ດູດໄດ້ຢູ່ເນາະ. ເກັ່ງແລ້ວບາດນີ້. ເປັນນົມແລກຕາຊອຍພີ່ນ້ອງ ແຕ່ວ່າມັນເປັນລົດໝາກໄມ້ ລົດໝາກແຄຕາລູບໍ່ ໄດ້ຢູ່ດອກເນາະ. ໂອ້ ແຊບແລ້ວຫັ້ນເນາະ. ໂອ້ ເອົາ ຄ່ອຍໆດູດ. ອາເຈືອງນີ້ບໍ່ຢູ່ເນາະ? ໂດຍ. ໄປສວນບໍ່? ໂດຍ ໄປທາງສວນ. ໄປທາງສວນເນາະ. ໂດຍ. ໄປແຕ່ເຊົ້າພຸ້ນບໍ່ລະ? ແຕ່ເຊົ້າ. ແລ້ວຕອນທ່ຽງລາວກໍບໍ່ໄດ້ມາບໍ່? ບໍ່ໄດ້. ຫ້ວຍ ຕອນແລງລາວມາ. ໄປແລ້ວແມ່ນເຮັດວຽກຢູ່ພຸ້ນ ແລ້ວແມ່ນຕອນແລງຈັ່ງມາທີດຽວເລີຍ. ໂດຍ. ຄືວ່າແຫຼະ ຫຼົບໄປຫຼົບມາມັນກໍເມື່ອຍເດ້ເນາະ. ໂດຍ. ອັນນີ້ ແຊບຢູ່ບໍ່? ເອົາ ຫັ້ນແຫຼະ ໃຫ້ລາວຫຼິ້ນໄປໂລດ ນ້ອງຮັກຫັ້ນແຫຼະ. ເຈົ້າເປີດນ້ຳໄວ້ບໍ່? ໂດຍ. ບໍ່ແມ່ນລົ້ນແລ້ວບໍ່? ບໍ່ ບໍ່ ເບິ່ງແຫຼະ. ໂຕນີ້ນີ້ ເຊາະເດີຫຼ້າເດີ. ໂດຍ. ເຊາະລົງໃຫ້ມັນ ດິນໂຕນີ້ໃຫ້ອອກໄປລະລາຍດິນ ເອົາໄປຖົມຫຼັງບ້ານພຸ້ນກໍໄດ້. ໂຕນີ້ກໍເຊາະລົງອີກຈັກໜ້ອຍ ໃຫ້ມັນເປັນຄອງນ້ຳໄຫຼລົງໄປພຸ້ນເລີຍ. ໂດຍ. ໂຕນີ້ນີ້ ເພາະວ່າພື້ນເທິງໆພີ້ມັນຕ່ຳກວ່າເດ້. ໂດຍ. ມັນສູງ ມັນສູງແລ້ວເຮົາຂຸດເອົາຂີ້ດິນລົງໄປພຸ້ນເນາະ. ໂອ້ຍ ເອີຍ ມາ ເອົາໄວ້ກ່ອນ ເອົາໄວ້ກ່ອນ. ຜູ້ໂຈມລາວໄປພຸ້ນກໍໄດ້ພຸ້ນ ເອົາໄວ້ດິນໝ່ອງກາງພຸ້ນ. ເອົາລົດໄປ ເອົາແມັກໂຄໄປ. ນີ້ເອົາລົດນີ້ມາຫຼິ້ນ ເຢັນແລ້ວບາດນີ້ເນາະ. ໂອ້ຍ ຄັກແລ້ວພີ່ນ້ອງເອີຍ. ມີແຕ່ແບບໂຕນີ້ແຫຼະ ຄັນລາວມາບໍ່ແລງກໍໃຫ້ລາວຕີອອກ. ນີ້ ອັນນີ້ທາງທ່ຽວນີ້ຍ່າງເຂົ້າໄປເລີຍນີ້ ສະດວກສະບາຍບາດນີ້. ໂດຍ. ມີເງິນແລ້ວກໍຈັ່ງຫາເທຖົມໂຕນີ້ໃຫ້ມັນພຽງໄປເລີຍ. ດຽວຕໍ່ຫຼັງຄາອອກມານີ້ພີ່ນ້ອງ ຕໍ່ກະເທີບອອກມານີ້ ສາມຫ້ອງ ຫົກຫ້ອງ ກໍຈັ່ງຊິສຳບາຍ. ມີແຕ່ເຄາະໄມ້ໂຕນີ້ແລ້ວອອກແຫຼະ ໃຫ້ອາເຈືອງລ້າງໄວ້ເດີ. ໂດຍ. ເຄາະບໍ່ໃຫ້ມັນມີປູນນັ້ນລະເດີ. ໂດຍ. ເອົາໄມ້ໂຕນີ້ແຫຼະ ເອົາເກັບໄວ້ນີ້ກ່ອນ ທາງອາຈານເພິ່ນບອກເດີ. ໂດຍ. ເອົາເກັບໄວ້ເຮືອນເຈົ້ານີ້ແຫຼະ ແຕ່ວ່າຖ້າເພິ່ນມີໂຄງການຊິຊ່ອຍເຂດໃດເຂດໜຶ່ງແຫຼະ ຈັ່ງຊິມາເອົາ. ໂດຍ. ໄມ້ນີ້ຝາກໄວ້ຊຸມເຈົ້າຢູ່ນີ້. ໂດຍ. ເປັນໄມ້ເສັ້ນພວກນີ້ ໃຫ້ເຈືອງເກັບອອກ. ສະອາດສະອ້ານແລ້ວບັດນີ້ເນາະ. ເອົາ ດຽວຈັບມານີ້ໃຫ້ອັນ ດຽວຊິໂຈມມາພີ້ກ່ອນ. ໂອ້ຍ ນັກເລງແຕ່ນ້ອຍດອກນີ້ ຊົງຜົມນີ້ເນາະ. ຢືນ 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 ຢືນກ່ອນ. ຕັ້ງໄກ່ ຕັ້ງໄກ່ ນັ່ງລົງ. ເອີຍເນາະ ຫຼິ້ນນີ້ແຫຼະ. ມາພີ້ກ່ອນກໍໄດ້. ເສົາໂຕນີ້ມັນອັນນັ້ນແຫຼະພີ່ນ້ອງ ເພາະວ່າມັນແໜ້ນແຫຼະ ມັນບໍ່ງາມ. ຊິໂຈມອອກມາໄວ້ນີ້ກ່ອນ. ດຽວຈັ່ງຫາໝ່ອງລົງໂຕນີ້ກ່ອນ ເສົານີ້ ເພາະວ່າໂຕນີ້ມັນແໜ້ນແຫຼະ. ເອົາປູນໃສ່ຄັກແລ້ວ ຄັກແລ້ວມັນຊິເກັບມ້ຽນຫຼາຍຢ່າງຢູ່ເນາະ. ໂດຍ. ຫີນແຮ່ນີ້ແຫຼະ ຫີນແຮ່ກໍຍັງຫຼາຍຢູ່. ສ່ວນນະໃສ່ລົດແລ້ວກໍເອົາໄປພຸ້ນກໍໄດ້ ໄວ້ຫຼັງບ້ານພຸ້ນ. ໄວ້ຫຼັງບ້ານ ແລ້ວກໍຈັ່ງ ເອີຍ ເອີຍ ອັນນີ້ພີ່ນ້ອງເອີຍ ທຳຄວາມສະອາດ ປັບປຸງເຄຍໂຕນີ້ລະ ເຊາະເອົາ. ໂອ້ຍເນາະ ມາພີ້ ຍ່າງ ໝ່ອງດິນເປັນແປນພີ້ ນ້ອງມາດິນຫຍັງນີ້. ເອົານີ້ ເອົາລົງ ເອົາສາດເກົ່າກໍໄດ້ ມາປູອີກກໍໄດ້ ຂອງທາງ ໂດຍ ມັນມີ ມັກໄປເນາະ ມັກໄປແຫຼະ ຊິບໍ່ແຕ່ເກົ່າກະ ໄປແບບນີ້ບໍ່? ໄປແບບນີ້ແຫຼະ. ເອົາມາ ເຮົາຫຼິ້ນນັ້ນແຫຼະ. ອັນນີ້ໃຜຂີດອັນນີ້ນີ້? ເຈືອງ ເຈືອງບໍ່ນີ້? ໂດຍ. ໂອ້ຍ ໄປຂີດໃຫ້ມັນລາຍເນາະ ບໍ່ງາມເລີຍບາດນີ້. ມັນກ້ຽງໄປເລີຍ ງາມຢູ່. ຄ້ອນນີ້ຕອກເນາະ. ບັດລາວມາແຕ່ວຽກໃຫ້ລາວເຄາະເອົາ. ໂດຍ. ແລ້ວກະຂັດປູນນີ້ແຫຼະ ລ້າງເອົາໃຫ້ມັນອັນນີ້ ແລ້ວກະເກັບໄມ້ໄວ້. ປູນຫັ້ນຍັງເຫຼືອຢູ່ສອງສອກ ພີ່ນ້ອງເອີຍ. ຈັກຊິຫາເຮັດແບບໃດແລ້ວນີ້ ດຽວເບິ່ງກ່ອນ ເພາະຖ້າເອົາໄວ້ຊິນີ້ມັນຊິແຂງໂຕແລ້ວນີ້ ເພາະວ່າຖ້າຊິເທແດ່ກະຊາຍເຮົາເບິດໆແຫຼະ ແຮ່ນີ້ຍັງຢູ່. ບໍ່ຊິກໍ່ບໍ່ ພີ່ນ້ອງເອີຍ? ກໍ່ນີ້ກໍຕ້ອງມີຊາຍ ດິນບລັອກກໍເບິດແລ້ວ ດິນບລັອກກໍປະມານເຫຼືອຈັກກ້ອນກໍລະ ຍັງຈັກແຫຼະ. ຮອດບໍ່ 20 ກ້ອນ? ເຮົາບໍ່ນັບ. ໂດຍ ອ່ະ ມາພີ້ກ່ອນກໍໄດ້. ອັນວ່າອັບເດດທາງນີ້ກ່ອນ ເປັນຈັ່ງໃດ ຄົນນ້ອຍໃນທ້ອງ ມີດີ້ນມີຫຍັງຢູ່ບໍ່? ໂດຍ. ໄດ້ 3 ເດືອນນີ້ເນາະ. ໂດຍ. ເພາະວ່າທ້ອງລາວເລີ່ມໃຫຍ່ແລ້ວນີ້ພີ່ນ້ອງ ທ້ອງເລີ່ມເບັງໃນ 3 ເດືອນແລ້ວ. ດີ້ນແຮງຢູ່ບໍ່? ໂດຍ. ບາງເທື່ອບໍ່ ຍັງຄົນນ້ອຍບໍ່ດີ້ນບໍ່ແຮງເດ້ເນາະ. ໂດຍ. ໂຈມເຂົ້າມາໃນພີ້ ພຸ້ນ ເອົາເຂົ້າໄປໃນກາງພຸ້ນ. ມັກຍ່າງເນາະ. ຍ່າງ. ໂອ້ຍ ຄັກອີ່ຫຼີນີ້ພີ່ນ້ອງເອີຍເນາະ ເປັນຄັກອີກແລ້ວບາດນີ້ ແລ້ວກໍໜາອີກເດ້ພີ່ນ້ອງ ແຂງປົກເລີຍນີ້. ໃຊ້ປູນເທໄປນີ້ທັງເບິດທັງມວນ ໂດຍ. 21 ສອບ ພີ່ນ້ອງ 21 ສອບປູນແດງ ວ່າຊື້ມາເພີ່ມອີກສອງສອບ ມັນທີແລກວ່າຊ່າງວ່າໃຊ້ໂຕນີ້ ບາດນີ້ມັນຍັງເຫຼືອຢູ່ສອງ ບາດນີ້ທັງເບິດທັງມວນນີ້ໃຊ້ຢູ່ 21 ສອບ. ເບິ່ງເອົາເດີຜົວເດີ ຄັນເຮັດວຽກໜັກຫຼາຍລົ້ມໄດ໋. ໂດຍ. ເຈົ້າກໍບອກລາວຢູ່ບໍ່ ໃຫ້ລາວພັກຜ່ອນບາງຢ່າງ? ເຮົາບອກ ມັນລາວບໍ່ຢາກພັກ. ບອກໃຫ້ຢຸດຢູ່ເນາະ. ໂດຍ. ແຕ່ວ່າລາວບໍ່ຢຸດ. ລາວບໍ່ຢຸດ ລາວຢາກໄປ. ແລ້ວກໍເວົ້າກັບອ້າຍຢູ່ຫຼັງໄມມື້ວານນີ້ ເຮົາຢາກເຮັດຕັດຫຍ້າໃຫ້ມັນແລ້ວ. ໂດຍ. ເພື່ອຢ້ານວ່າທາງເຈົ້ານັ້ນຄອດລູກຄອດຫຍັງມາແລ້ວ ມັນຊິບໍ່ມີເວລາລາວວ່າ. ໂດຍ. ກໍເລີຍເອົາເວລາຕົວນີ້ແຫຼະຕັດໃຫ້ມັນແລ້ວ ເພາະວ່າຖ້າໄວ້ແລ້ວມັນຮົກແລ້ວມັນ ໂດຍເຮົາກໍຍັງຊິປູກເຂົ້າປູກນ້ຳຢູ່ເນາະ. ໂດຍ. ມັນນ້ອຍໆ ໝ່ອງ ຄັນເຮົາບໍ່ດູແລ ບໍ່ຕັດ ບໍ່ສະສາງໃຫ້ມັນກ້ຽງມັນກ່ອຍ ບັດເວລາປູກເຂົ້າປູກນ້ຳມັນຍາກເດ້ເນາະ. ໂດຍ. ດີແລ້ວ ລາວກໍໜຶ່ງມາລາວໄດ້ຈັກຕັດໃໝ່ແດ່ເນາະ. ໂດຍ. ມັນກໍໂອເຄແດ່ພີ່ນ້ອງ ຖ້າວ່າໃຊ້ພ້ານີ້ກໍໂຍຢາກອືດຢູ່ແຫຼະ. ເຮົາທາງໄຮ່ກໍໃຫ້ໃຊ້ພ້າແຫຼະ. ອັນນີ້ທາງສວນແບບນີ້ ແບບສວນກ້ວຍນີ້. ທາງໜ້າຈັກ. ໃຊ້ໃນຫຍ້າ ອັນເຄື່ອງຕັດຫຍ້າຕັດໂລດບັດນີ້ເນາະ. ໂດຍ. ມັນກໍງ່າຍ. ຄວາມສູງນີ້ຄັກຢູ່ດອກ ພື້ນນີ້ປະມານ 8 ເຊັນ ບໍ່ແຕກດອກພີ່ນ້ອງເອີຍ ບ້ານເຮົາເນາະ. ພີ່ນ້ອງເພິ່ນເປັນຫ່ວງວ່າຢ້ານມັນແຕກມັນອັນນີ້ ພີ່ນ້ອງເອີຍ. ໂອ້ຍ ບໍ່ແຕກເດີພີ່ນ້ອງເດີເນາະ. ອັນນີ້ກໍວ່າ ພີ່ນ້ອງກໍວ່າຢາກໃຫ້ໃຊ້ເຫຼັກ ແລ້ວກໍໜຶ່ງມາກໍຢາກໃຫ້ໃຊ້ສານໄມ້. ມັນເວົ້າໄປມັນກໍຫຼາຍຢ່າງໂພດພີ່ນ້ອງ. ມັນຫຼາຍຢ່າງຫຼາຍແນວເນາະ ເວົ້າເລື່ອງງົບຫັ້ນແຫຼະ ເຮົາກໍຢາກເຮັດໃຫ້ມັນເຕັມທີ່ຢູ່ ແຕ່ວ່າສ່ຳນີ້ກໍໂອເຄແລ້ວນະພີ່ນ້ອງ ບ້ານນອກເຮົານະ. ໂດຍ. ຖ້າຢູ່ຕົວໃນເມືອງ ຫຼືວ່າແບບດີໆນີ້ກໍເຮັດແບບພື້ນຖານໂອເຄຢູ່ພີ່ນ້ອງ. ນີ້ກໍໂອເຄແລ້ວ ບ້ານນອກເຮົາເນາະ. ແຕ່ວ່າທາງຄອບຄົວຂອງທາງນ້ອງຮັງເນາະ ຕັ້ງແຕ່ເຮົາຕິດຕາມມາຕັ້ງແຕ່ພຸ້ນແຫຼະພີ່ນ້ອງ 3-4 ເດືອນແລ້ວບໍ່ຈັກເນາະ. ໂດຍ. ນານແລ້ວພີ່ນ້ອງ 3-4 ເດືອນແລ້ວເນາະ. ປັດຈຸບັນໃນຕອນນີ້ກໍພີ່ນ້ອງກໍຍັງລໍລຸ້ນລໍຊົມ ແລ້ວກໍລໍຕິດຕາມ ແລ້ວກໍເປັນກຳລັງໃຈໃຫ້ຢູ່ເນາະ. ກໍໜຶ່ງມາກໍທາງນີ້ແຫຼະ ທາງນ້ອງພະລັກນີ້ແຫຼະພີ່ນ້ອງເນາະ. ໂດຍ. ກໍໄດ້ ກໍຖືວ່າເກືອບຄົບແລ້ວເນາະ. ໂດຍ. ບ້ານເຮືອນຊານ ແລ້ວກໍລົດຈັກ ນ້ຳໃນຫ້ອງນ້ຳເນາະ. ໂດຍ. ລັກຮົ້ວພີ່ນ້ອງເອີຍ. ມັນວ່າຂາດກໍແມ່ນຂາດຄືຢ່າງດຽວ ກໍຄືໄຟເນາະ. ໂດຍ. ໄຟນີ້ກໍຄືເວົ້າແຫຼະ ມັນກໍຍາກພີ່ນ້ອງເອີຍ. ເວົ້າເຖິງເລື່ອງຂາດນະ ຍັງຂາດແຕ່ໄຟເນາະ ຕາມທີ່ພີ່ນ້ອງຊີ້ແຈງມາ ໃຫ້ຄອມເມັນມາກັນ ຂາດແຕ່ເລື່ອງໄຟຫັ້ນນະພີ່ນ້ອງ. ບໍ່ເປັນຫຍັງ ຢ່າງໜ້ອຍເຮົາກໍມີອັນນີ້ຢູ່ ມີໄຟຟ້າໂຊລາເຊວຢູ່ເນາະ. ໂດຍ. ມີຢູ່ສອງຫຼອກໃສ່ງຽງ ມີແຕ່ ແລະເຮັດຮົ້ວບາດນີ້ເດີ. ໂດຍ. ດຶງຕາຂ່າຍມາປິດກັ້ນ ແລ້ວເຮັດຮົ້ວ ເວລາອອກເວລາເຂົ້າ ແລ້ວເຮັດຮົ້ວ ແລ້ວກໍລັອກກຸນແຈໄວ້ເລີຍບາດນີ້. ໂດຍ. ໄປໃສມາໃສກໍຈັ່ງບໍ່ລະແວງ. ຖືວ່າງາມແລ້ວເຮືອນຊານຫຼັງນີ້ນີ້ ຄັກແລ້ວ ຮັກສາດູແລເອົາໄດ໋ບາດນີ້ເດີ. ໂດຍ. ເພິ່ນຊ່ອຍ ເພິ່ນອຸປະຖຳຄ້ຳຊູແຫຼະ. ໂອ້ ເວົ້າເຖິງເລື່ອງເພິ່ນຊິໄດ້ແບບຊີ້ນີ້ ໂອ້ຍ ບໍ່ໄດ້ແມ່ນງ່າຍໆເດ້ເນາະ. ໂອ້ຍ ຫາເງິນຈົນວ່າຈົນເຖົ້າແລ້ວບໍ່ມີ. ໂອ້ ຈົນເຖົ້າຈົນແກ່ພຸ້ນແຫຼະ. ໂອ້ຍ. ບໍ່ໄດ້ດອກພີ່ນ້ອງເອີຍ ຍາກແຫຼະ. ເພາະສະນັ້ນກໍເອົາໂອກາດເນາະ ດີໆ ທີ່ເພິ່ນຊົດຊ່ອຍ ເຮົາກໍມີແຕ່ຮັບ ແລ້ວກໍມີແຕ່ຮັກສາບຸນງາມຄວາມດີໄວ້ບາດນີ້ເດີ. ໂດຍ. ທັງສອງຄົນ ທັງອາເຈືອງຫັ້ນແຫຼະ ໃຜໄປມາຫາສູ່ກໍຕ້ອນຮັບເນາະ. ໂດຍ. ທັກທາຍສະບາຍດີ ພົບເຈີຍົກມືສະບາຍດີໂດດເນາະ. ໂດຍ. ເປັນຄົນດີພີ່ນ້ອງ. ທາງນ້ອງອອນນັ້ນກໍຈັກເປັນຈັ່ງໃດຊ່ວງນີ້ ເຈົ້າໄປຫຼິ້ນນຳລາວຢູ່ບໍ່? ບໍ່. ລາວຢູ່ເຮືອນຢູ່ບໍ່? ລາວເຮັດວຽກຫຍັງຊ່ວງນີ້ນ້ອງອອນ? ຊ່ວງນີ້ຈັກແຫຼະ ລາວໄປເອົາແຮງ ໄປເອົາແຮງເຂົາ. ໄປເອົາແຮງ. ໂດຍ. ອໍ. ອັນນີ້ຈັກຢູ່ເຮືອນ ຈັກເຮົາບໍ່ຮູ້ ເຮົາກໍບໍ່ໄປຫຼິ້ນ. ໄປຕະຫຼອດນະ ອັນນັ້ນກໍເນາະ. ໂດຍ. ໄປເອົາແຮງຕະຫຼອດ. ເອົາແຮງຊ່ອຍວຽກຊ່ອຍງານເນາະ. ໂດຍ. ເອົາແຫຼະ ຄັນວ່າເຈືອງມາຊ່ວງກໍແມ່ນແລງໆນະເນາະ. ໂດຍ. ລາວຖືເຂົ້າໄປນຳບໍ່ນີ້ນະ? ລາວຖືເຂົ້າໄປນຳ. ຫໍ່ເຂົ້າຫໍ່ນ້ຳໄປກິນຢູ່ພຸ້ນເລີຍນະເນາະ. ໂດຍ. ນັ້ນແຫຼະ ເຂົ້າຫໍ່ນ້ຳໄປກິນຢູ່ພຸ້ນເລີຍ. ແລງມາແລ້ວກໍຈັ່ງໃຫ້ລາວເຄາະໄມ້ໂຕນີ້ ເກັບໄມ້ໂຕນີ້ລາວໄວ້ກ່ອນ. ໂດຍ. ເຄາະໄວ້ແລ້ວເອົາລຽງໄວ້ພຸ້ນແຫຼະ ຫຼືຊິເອົາໄວ້ ເອົາໄວ້ຢູ່ນີ້ ເອົາ ຊິເອົາໄວ້ພື້ນນີ້ກໍໄດ້ ແຕ່ວ່າເຄາະໃຫ້ປູນມັນອອກເບິດເນາະ. ໂດຍ. ທຳຄວາມສະອາດ ເພື່ອໜ້າທົ່ງໜ້າທາງ ທາງອອກທາງເຂົ້າກະຮຽບຮ້ອຍເນາະ. ຄືຊິລົມໆ ບັດນີ້ເນາະ. ໂດຍ ລົມ. ໂອ້ ອັນໄດ້ຫຍັງລະກິນເຂົ້າເນາະ ກັບເຂົ້າກັບນ້ຳ? ເຮົາກິນໜໍ່ໄມ້ ເຮົາໄປຫາມື້ວານນີ້. ຕົ້ມໜໍ່ໄມ້ບໍ່? ໂດຍ. ໂອ້ຍ ເອົາເບິດໜ້ອຍໜຶ່ງ. ໄດ້ຫຍັງລະກິນ ເຮັດຫຍັງກິນ? ເອົາແກງ. ແກງບໍ່? ໂດຍ. ພະລັກນ້ອຍເອີຍເນາະ ຊົງຜົມນີ້ຊົງຊິບໍ່ໄດ້ຕັດແລ້ວພີ່ນ້ອງ ຊົງຊິເປັນແບບຊີ້ແຫຼະ ເບິ່ງແລ້ວ. ລາວໄຫ້ ເຮົາຕັດ. ຕັດມື້ວານນີ້ໄຫ້ບໍ່? ໂດຍ. ກໍເລີຍຈຳເປັນຕ້ອງໄດ້ຊົງນີ້ເນາະ. ໂດຍ. ນີ້ພີ່ນ້ອງ ຢາກຕັດອັນນີ້ໃຫ້ມັນ ມັນລາວບໍ່ຢູ່ ຍາວເນາະ ຕັດອອກຂ້າງຫຼັງນຳ. ລາວໄຫ້ຕະຫຼອດ ລາວໄຫ້. ດີ ດີ. ແມ່ນຫຍັງບາດນີ້ ຮະ? ໄຫ້ແຫຼະ. ຈົນເທົ່ານອນພຸ້ນນະນີ້ເນາະ. ໂດຍ. ເຈົ້ານີ້ວົນວຽນຢູ່ນີ້ບໍ່? ໂດຍ. ໂອ້ ເມື່ອຍແລ້ວນີ້ເນາະ. ບໍ່ແຮງແລ້ວ. ຕອນເຮົາເກັບແຖວນີ້ ຮັກສາແຖວນີ້ ລາວກໍນອນ ອັນນີ້ລາວກໍຫາກໍຕື່ນ. ໄປສະເດີນ້ອງຮັງເດີ ດຽວຊ່ວງແລງໆ ດຽວອ້າຍມາຫາໃໝ່ເດີ. ໂດຍ ສະບາຍດີ. ລໍທາງອາເຈືອງມາກ່ອນເນາະ. ສະບາຍດີເດີ. ແລ້ວກໍຊິມາເຄາະໂຕນີ້ເນາະ. ເອົາ ສະບາຍດີເນາະ. ໂດຍ. ຍ ສະບາຍດີ. ເອົາລູກຢູ່ນີ້ແລ້ວກໍ ຄັນວ່ານອນພຸ້ນແຫຼະຈັ່ງຊິສະບາຍເຈົ້າກໍເນາະ. ໂດຍ ບໍ່ໄດ້ມີແຮງແດ່ ນີ້ແຫຼະ ຢູ່ດິນຢູ່ນີ້ແຫຼະ ລາວກໍ ແລ້ວພີ່ນ້ອງ ເອົາ ຫັ້ນແຫຼະພີ່ນ້ອງເນາະ ຖືວ່າໂອເຄລະພີ່ນ້ອງ ມີແຕ່ວ່າມາພໍຕອນແລງ ຊ່ວງຕອນແລງມາເກັບຕົກທາງນ້ອງເບິ່ງໂຕນີ້ເນາະ ວ່າກັນເນາະ. ມາກິນເຂົ້າກິນນ້ຳກ່ອນບາດນີ້ເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າເນາະ. ຂໍຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເດີພີ່ນ້ອງເດີເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ເອົາ ແລ້ວກໍທ້າຍຄລິບເນາະພີ່ນ້ອງເນາະ ໂອ້ຍ ທີ່ທາງພີ່ນ້ອງ FC ເພິ່ນຄອມເມັນມາວ່າ ອັນບໍ່ຊຽງ ອັນຕາຍບໍ່ວ່າຊັ້ນພີ່ນ້ອງເນາະ. ກະມັນເປັນເລື່ອງຄອນເທັນເນາະພີ່ນ້ອງ ທີ່ເຂົາເຈົ້າຫຼິ້ນໃນຕິກຕັອກ ມີ FC ຖາມມາຫຼາຍ ເປັນຄອນເທັນເຂົາເຈົ້າຖາມເນາະ ອັນຊິເວົ້າກັນໃນເລື່ອງລະຄອນນັ້ນແຫຼະພີ່ນ້ອງ ເຂົາເຈົ້າເອົາມາລົງໃນຕິກຕັອກ ເວົ້າຫຼິ້ນຫົວມ່ວນກັນເນາະ. ອັນນີ້ກໍຕົກໃຈຄືກັນແຫຼະເນາະ ເພາະວ່າຊື່ເຮົາເດ້ພີ່ນ້ອງເອີຍເນາະ. ເອົາເນາະ ລາພີ່ລານ້ອງໄປກ່ອນ ມີຫຍັງກໍຈັ່ງວ່າຈັ່ງຄຸຍນຳກັນເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ.